ບັດນີ້ກໍເລີຍກາຍມາເຫັນທາງອ້າຍສົມໃຈນີ້ແຫຼະ ແນມມາເຫັນ ເອົ້າ ວ່າຄືມີການປ່ຽນແປງເນາະ ບາດນີ້ວ່າ ຄືເຫັນວ່າ ມ້າງອອກເນາະ. ຄືເຫັນມ້າງກະຕຸ້ມກະຕ້ອມອອກຫັ້ນນະ ແຕ່ກ່ອນນະ ເຮົາກາຍມາບັດເຫັນເອົາຕຽງໂຕນີ້ຫຍັງມານອນ ເຮັດຢ່າງດີແລ້ວຫັ້ນນະເນາະ ອ້າຍ ບັດແນມມາອີກບັດນີ້ບັດ ແນມບັດລົດຈັກຫຍັງກໍໝໍ້ຟົກໝໍ້ໄຟເຕັມຢູ່ບາດ ເອົາ ຊິຍ້າຍໄປຢູ່ໃສອີກເດ້ບາດນີ້ວ່າ. ບໍ່ໄດ້ຍ້າຍ ເພາະວ່າອັນນີ້ເພິ່ນມີການປະຊຸມປ່ອນບັດເລືອກຕັ້ງເດ້ ທາງຜູ້ໃຫຍ່ເພິ່ນບອກວ່າມັນບໍ່ງາມຕາ ເພິ່ນສັ່ງໃຫ້ມ້າງອອກນີ້ນະ. ສັ່ງປະຊຸມອັນນີ້ ໃຫ້ຜູ້ໃຫຍ່ໄດ້ເພິ່ນສັ່ງມ້າງ ທັງການຂໍການຄ້າເພິ່ນກໍມາເດ້. ເອົາ ພີ່ນ້ອງເອີຍເນາະ ພົບພໍ້ກັນຕອນບັນຍາກາດຍາມແລງໆເດີພີ່ນ້ອງເດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບໍ່ແສນອີກແລ້ວພີ່ນ້ອງເອີຍເນາະ ຕອນແລງໆພີ່ນ້ອງເອີຍເນາະ. ມື້ນີ້ພໍດີທາງບໍ່ແສນມາແຕ່ຫາພໍ່ຕູ້ນ້ອງມະລິພີ່ນ້ອງເອີຍເນາະ. ພໍດີທາງບໍ່ແສນມາແຕ່ຫາພໍ່ຕູ້ນ້ອງມະລິ ກໍເລີຍມາແວະນີ້ແຫຼະພີ່ນ້ອງເອີຍ ອ້າຍຂະເໝນເນາະ. ມາແວະອ້າຍຂະເໝນ ທີ່ວ່າເພິ່ນອາໄສພັກເຊົາຢູ່ນີ້ແຫຼະພີ່ນ້ອງເອີຍເນາະ. ແຕ່ກ່ອນໆນີ້ລາວເຄີຍມາພັກເຊົາຢູ່ນີ້ພີ່ນ້ອງເອີຍເນາະ. ເຄີຍມາພັກເຊົາຢູ່ນີ້ແຫຼະ. ພໍດີເຮົາແນມເຫັນ ພໍດີທາງບໍ່ແສນແນມເຫັນມີການປ່ຽນແປງພີ່ນ້ອງເອີຍເນາະ ກໍເລີຍແວະມາຖາມໄຖ່ລາວພີ່ນ້ອງເອີຍເນາະ. ແວະມາຖາມໄຖ່ລາວກ່ອນເນາະ ມີການປ່ຽນແປງແບບໃດພີ່ນ້ອງເອີຍ ມີການປ່ຽນແປງ ນີ້ແຫຼະພີ່ນ້ອງເອີຍເນາະ ຄືເຫັນນີ້ແຫຼະ. ແຕ່ກ່ອນນະຈະເຫັນກະຕ໊ອບລາວຢູ່ນີ້ເນາະ ບາດນີ້ເພິ່ນໄດ້ມ້າງໄດ້ຫຍັງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ບໍ່ວ່າຈະເປັນໄມ້ເປັນຕອກອີ່ຫຍັງກໍແລ້ວແຕ່ເນາະ ສິ່ງເຄື່ອງຂອງພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ຄືເປັນແບບນີ້ບາດນີ້ເນາະ ມັນຕ້ອງມີການປ່ຽນແປງແນ່ນອນເນາະ ເພິ່ນຈັ່ງມ້າງ ເພິ່ນຈັ່ງຮື້ອອກແບບນີ້ພີ່ນ້ອງເອີຍເນາະ. ໄປຖາມເບິ່ງເລື່ອງລາວນຳກັນກ່ອນພີ່ນ້ອງເອີຍ ວ່າເປັນແນວໃດເນາະ. ໂອ້ ໂທ້ ພໍດີທາງອ້າຍລາວກຳລັງປ່ຽນໃສ່ລົດໃຫ້ລູກຄ້າຢູ່ພີ່ນ້ອງເອີຍ ດຽວເຮົາຈັ່ງໂອ້ລົມກັນເນາະ ເພາະວ່າຕອນນີ້ເພິ່ນກະກຳລັງປ່ຽນໃສ່ລົດໃຫ້ລູກຄ້າກ່ອນພີ່ນ້ອງເອີຍ. ໂດຍ ໂອ້ຍ ເນາະ ຊ່ວງຕອນແລງໆພີ່ນ້ອງເອີຍ. ສະບາຍດີອ້າຍ. ໂອ້ ກຳລັງປ່ຽນໃສ່ລົດຢູ່ເນາະ. ລູກຄ້າເພິ່ນເດີນທາງໄປມາໂດຍຕິດລົດຮົ່ວ ຕິດລົດຮົ່ວພີ່ນ້ອງເອີຍ ມັນກໍເລີຍກຳລັງປ່ຽນໃສ່ລົດຢູ່ເນາະ. ດຽວໃຫ້ທາງອ້າຍເພິ່ນເຮັດ ປ່ຽນໃສ່ລົດແລ້ວກ່ອນພີ່ນ້ອງ ເຮັດວຽກແລ້ວກ່ອນເນາະ ດຽວຈັ່ງໂອ້ລົມກັນກັບເພິ່ນ. ໝໍບຸ້ມໝໍແບັດພຸ້ນພີ່ນ້ອງເອີຍ. ເດີ ບາດນີ້ພີ່ນ້ອງເອີຍເນາະ ເຫັນເພິ່ນເກັບຍ້າຍ ຫຼືວ່າເຄື່ອງຂອງແລ້ວບາດນີ້. ເອົາ ສະບາຍດີເດີເນາະ ສະບາຍດີທັງອ້າຍ ສົມໃຈ ອ້າຍສົມໃຈເນາະ. ອ້າຍສົມໃຈພີ່ນ້ອງ ເພາະແຊງກໍ ໂອ້ຍ ບໍ່ໄດ້ມາດົນເຕີບແຫຼະເນາະ ຫຼາຍມື້ເຕີບແຫຼະ. ເບິ່ງກ່ອນ ມາຮອບຄ່ຳມື້ນີ້ກໍໄດ້ພີ່ນ້ອງເອີຍເນາະ ຂໍອະໄພນຳຫຼາຍໆ ທັງອ້າຍເພິ່ນຫຼາຍໆ ພີ່ນ້ອງເອີຍ. ມາຮອບຄ່ຳ ໂອ້ຍ ມື້ນີ້ກໍໄດ້. ເບິ່ງກ້ອງໃຫ້ຂ້ອຍແດ່ເດີ ບໍ່ເລິງບໍ່ເນາະ? ໄດ້ຢູ່ເນາະ. ເລິງໄດ໋. ເລິງບໍ່? ຊິຄຶ່ງໆເອົາ ຂໍອະນຸຍາດໄດ້ເດີ. ສະບາຍ. ເອົາ ພີ່ນ້ອງເອີຍເນາະ ທີ່ເຮົາມາແວ່ທາງອ້າຍສົມໃຈ ສົມໃຈເນາະ. ແມ່ນ. ທີ່ວ່າມາແວ່ອ້າຍສົມໃຈມື້ນີ້ກໍພໍດີ ບໍ່ແຊນນາອອກ ພໍດີ ເອີຍ ເອົາໃໝ່ ຍັງຄືເວົ້າຕິດ ອັນນ່າ ໄປຫາພໍ່ຕູ້ນ້ອງມະລິພີ່ນ້ອງເນາະ ເວົ້າເລື່ອງອັນຊິໄປຍົກຍ້າຍໄປທີ່ໃໝ່ເພິ່ນນັ້ນແຫຼະເນາະ. ບັດນີ້ກໍເລີຍກາຍມາເຫັນທາງອ້າຍສົມໃຈນີ້ແຫຼະ ແນມມາເຫັນ ເອົ້າ ວ່າຄືມີການປ່ຽນແປງເນາະບາດນີ້ວ່າ ຄືເຫັນວ່າ ມ້າງອອກເນາະ. ຄືເຫັນມ້າງກະຕຸ້ມກະຕ້ອມອອກຫັ້ນນະ. ແຕ່ກ່ອນນະ ເຮົາກາຍມາບັດເຫັນເອົາຕຽງໂຕນີ້ຫຍັງມານອນ ເຮັດຢ່າງດີແລ້ວຫັ້ນນະເນາະ. ບັດແນມມາອີກບາດນີ້ບັດ ແນມບັດລົດຈັກຫຍັງກໍໝອກໝອກໄຟເຕັມຢູ່ບາດ. ເອົາ ຊິຍ້າຍໄປຢູ່ໃສອີກເດ້ບາດນີ້ວ່າ. ບໍ່ໄດ້ຍ້າຍ ເພາະວ່າອັນນີ້ເພິ່ນມີການປະຊຸມປ່ອນບັດເລືອກຕັ້ງເດ້. ທາງຜູ້ໃຫຍ່ເພິ່ນບອກວ່າມັນບໍ່ງາມຕາ ເພິ່ນສັ່ງໃຫ້ມ້າງອອກນີ້ນະ. ສັ່ງປະຊຸມອັນນີ້ ໃຫ້ຜູ້ໃຫຍ່ໄດ້ເພິ່ນສັ່ງມ້າງ. ທັງການຂໍ້ການຄ້າເພິ່ນກໍມາເດ້ ເພິ່ນກໍມາບອກວ່າມັນບໍ່ງາມເດີ ວ່າມ້າງອອກນີ້ນະ. ຊ່ວງນີ້ມີການປະຊຸມ. ອໍ ວ່າແລ້ວກໍຄືຊ່ວງນີ້ມີການປະຊຸມໃຫຍ່ເນາະ. ແລະທາງເພິ່ນມາບອກ ທາງໃຫ້ກ່ອນເພິ່ນບອກ ຮັກສາຕົວເມືອງນີ້ເດ້. ເອີ້ນວ່າຈັ່ງຮັກສາຕົວເມືອງ ເອີ້ນວ່າຮັກສາຕົວເມືອງກັບການຄ້າແດ່ ກໍມາ ເຈົ້າເມືອງ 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 ທາງ ວ່າພວກອອກ ທາງເມືອງວ່ານະ ລົດຫຍັງ ອພຕ ບໍ່ ຈັ່ງໃດກໍບໍ່ເຂົ້າໃຈເດ້ ພວກຮັກສາ ແລ້ວກໍທາງ ເອົາງ່າຍໆ ຄືທາງບ້ານທາງເມືອງເພິ່ນມາບອກເນາະ. ທາງບ້ານທາງເມືອງເພິ່ນມາບອກວ່າຊິມີການປະຊຸມໃຫຍ່ ແລ້ວເຮົາກໍປະຕິບັດຕາມເພິ່ນ. ຜູ້ຮັກສາຕົວເມືອງ ການຄ້າແດ່ ກໍມາແຕ່ວ່າມັນບໍ່ງາມ ວ່າຈະມ້າງ ສັ່ງມ້າງ ເຮົາກໍຈັ່ງໄດ້ມ້າງ. ເພິ່ນກໍ ຢູ່ໃນໄລຍະຊ່ວງນີ້ບໍ່ ຫຼືວ່າເຮົາມ້າງເລີຍບໍ່ ຫຼືວ່າແນວໃດ? ຕາມໂຕກໍຊ່ວງນີ້ ຖ້າວ່າແລ້ວປະຊຸມ ເຮົາກໍຊິໄດ້ເຮັດບ່ອນອັນນີ້ຄືເກົ່າ ເຮັດໄດ້ຄືເກົ່າ ເຮັດແຕ່ວ່າບ່ອນອາໄສວ່າຍາມຝົນຕົກ ຝົນຕົກ ເຮົາກໍພໍໄດ້ພັກເຊົາ ໄດ້ເອົານີ້ໄປໄວ້ບ່ອນເກົ່າ ມັນກໍຊິປຸກເຮັດຄືເກົ່ານະ ຕາມມຸມມອງເຮົາຄິດນະ. ກໍໃນ ຄືໄລຍະນີ້ນະ ວ່າແລ້ວກໍເນາະ ແມ່ນໆ ຊ່ວງທີ່ວ່າເພິ່ນກຳລັງຊິເລືອກຕັ້ງ. ແມ່ນໆໆ ອໍ ແມ່ນ ມັນ ວ່າເພິ່ນກາຍທາງໄປກາຍມາແລ້ວ ບໍ່ຢາກໃຫ້ມັນ ແມ່ນໆ ແມ່ນ ເພິ່ນກໍແບບນັ້ນແຫຼະ ເພິ່ນກໍ ແຕ່ເຮົາຍັງເຮັດວຽກຢູ່ນີ້ໄດ້ຄືເກົ່າແມ່ນບໍ່? ຄືເກົ່າ ໄດ້ຄືເກົ່າ. ໂອ້ ເພາະຕາມວ່າຄັນເນາະ ເຈົ້າຂອງດິນເຂົາກໍບໍ່ໄດ້ວ່າ ເຮົາກໍເວົ້ານຳ ແຕ່ວ່າໃຫ້ໄປນອນ ຕອນນີ້ອ້າຍພັກຢູ່ໃສກ່ອນນີ້? ເຊົ່າຫ້ອງຢູ່ແທ້ ອັນຫຼັງຕະຫຼາດຫຼັກ 8 ຫັ້ນ ເຂົ້າໄປໃນພຸ້ນ ໄກເຕີບເດ້ ທາງກໍຍາກ. ໂອ້ ຄືຕອນນີ້ນະ ນອນຢູ່ບ້ານຫ້ອງເຊົ່າ ຫ້ອງເຊົ່າ ເຊົ່າຫ້ອງເດືອນໜຶ່ງ ເຊົ່າຫ້ອງນີ້ເດືອນໜຶ່ງ 400,000. ເດືອນໜຶ່ງ 400,000. ແມ່ນໆ ໂອ້ 10 ໂມງແລ້ວກໍໄດ້ເຂົ້າເມືອ ຂອງເພິ່ນບອກຊັ້ນເດ້ ຊ່ວງນັ້ນມັນມີ ເພິ່ນວ່າໃຫ້ ເພິ່ນເວົ້າຊັ້ນ ແລ້ວກໍ ເພິ່ນກໍມີກົດທາງບ້ານທາງເມືອງເພິ່ນເນາະ. ແມ່ນ ຄົນອອກຄົນເຂົ້າກໍຄື ເຂົ້າກໍເຂົ້າຕອນແລງ ກໍຄືເລິກກໍຄືໄວ້ໃຫ້ງຽບໄປເລີຍນະ ແມ່ນໆ ວ່າບໍ່ຢາກໃຫ້ມີການເຄື່ອນໄຫວຄົນເຂົ້າຄົນອອກຊີ້ນະ. ຍາມກາງຄືນນີ້ ຖ້າເຮົາໄປນອນຢູ່ພຸ້ນເລີຍໄດ້ກໍດີຄືກັນ ຍ້ອນຫຍັງ ຍ້ອນວ່າຍາມກາງຄືນນີ້ ລູກຄ້ານີ້ບາງຄົນນີ້ ເດິກເດີນທ່ຽງຄືນ ບ່າຍໂມງ 2 ໂມງ ຕະຫຼອດ 24 ຊົ່ວໂມງ ມາປຸກເຮົາຕະຫຼອດ 24 ຊົ່ວໂມງນີ້ແຫຼະ. ຖ້າວ່າສົມມຸດວ່າ ກໍນ້ຳມັນລົດເບິດບໍ່ ອີ່ສັງບໍ່ໃສ່ ຢາງລົດບໍ່ ບາດນີ້ເຮົາບໍ່ເຮັດຕາມເງື່ອນໄຂຂອງລູກຄ້າ ບາງຄົນກໍຮ້າຍ ກໍດ່າ ກໍເວົ້າຕາມພາສາຄວາມເຂົານະ. ໂອ້ ຕົກໃຈພີ່ນ້ອງນະ. ແມ່ນ ພໍດີວ່າເຮົາມາເຫັນໂດດ ເຫັນທາງອ້າຍເພິ່ນ ເອົ້າ ຊິໄປຢູ່ທາງໃດເດ້ບາດນີ້ ວ່າຊັ້ນນະ ກໍເລີຍແວະມາຖາມໄຖ່ ກໍບໍ່ໄດ້ມາແຕ່ດົນເດ້ເນາະ. ແມ່ນໆໆ ກໍເລີຍມາຖາມໄຖ່ເບິ່ງວ່າ ເອົ້າ ຄືເຫັນມ້າງກະຕຸ້ມກະຕ້ອມອອກໄປ ເຂົ້າໃຈນະ. ແຕ່ວ່າທາງໜ່ວຍງານສາຍບຸນເພິ່ນກໍໄປຊ່ວຍຫຼາຍໆຈຸດຫຼາຍໝ່ອງ ເພິ່ນວ່າ ເຮົາຄິດວ່າຊິບໍ່ມີເວລາລະ ເປັນຕຽງນີ້ເອົາໄວ້ ເພາະຢາກໃຫ້ເພິ່ນເຫັນ ໝາຍເຖິງວ່າຄັນເພິ່ນມາຊີ້ກໍດີແລ້ວ ເຮົາກໍບໍ່ໄດ້ໂທບອກໃຜຜູ້ໜຶ່ງເນາະ ເຮົາວ່າເຮົານີ້ ເພິ່ນຮູ້ ເພິ່ນບໍ່ຮູ້ ຢ້ານຊິ ຢ້ານວ່າເປັນຈັ່ງໃດ ແຕ່ຄືຊີ້ນີ້ກໍຮູ້ເຫດຜົນແລ້ວ ກໍຄືວ່າມັນກໍສະບາຍໃຈນຳກັນເນາະ. ໂດຍ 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 ບໍ່ແລ້ວກໍຄືເຄື່ອງນີ້ ເອົາໄປໄວ້ບ້ານພັກໃຫ້ຈຳນວນໜຶ່ງແລ້ວແມ່ນບໍ່? ແມ່ນແຫຼະ ເອົາໄປພຸ້ນແລ້ວ. ເປັນສະຫຼອກສະເຫຼັງ ເຮົາເອົາໄປໄວ້ຢູ່ພຸ້ນແລ້ວ. ເຮົາມາຢູ່ນີ້ 10 ໂມງ ເຮົາກໍໄດ້ເຂົ້າເມືອນອນພຸ້ນ. ອ້າຍກັບ 10 ໂມງແມ່ນບໍ່ນີ້? 10 ໂມງກັບ. ຄືຕອນແລງນີ້ ຄ່ຳໆມືດໆນີ້ຍັງຢູ່ນີ້ກ່ອນ? ຢູ່ນີ້ແຫຼະ ຍັງຢູ່ນີ້. ອໍ ບາງເທື່ອແບບມີລົດກາຍໄປກາຍມາ ແມ່ນ ລະພໍໄດ້ແບບວ່າ ແມ່ນ ໆ ເຮົາກໍຍັງ ຈັ່ງຊີ້ລະ ເຮົາກໍຍັງ ສ້ອມແປງໃຫ້ເພິ່ນໄດ້ຢູ່. ເຮົາຍັງໄດ້ເຮັດ ແມ່ນແຫຼະ. ໂອ້ ຄືກໍເວົ້າ ແຕ່ວ່າຂຶ້ນມາແຕ່ລະຄັ້ງ ເຮົາພະຍາຍາມແຈ້ງນະ. ບໍ່ໄດ້ແມ່ນເຈົ້າຂອງທີ່ໄດ້ມາບອກນີ້ເນາະ? ບໍ່ ບໍ່ແມ່ນ ບໍ່ໄດ້ກ່ຽວກັບເພິ່ນເດ້. ເຈົ້າຂອງທີ່ເພິ່ນບໍ່ເວົ້າຫຍັງດອກ ເພິ່ນບໍ່ເວົ້າຫຍັງ ເພິ່ນບໍ່ເວົ້າຫຍັງ. ເຮົາກໍບອກໄດ້ວ່າ ຄັນບໍ່ມີການປຸກສ້າງກໍ ເຮົາກໍຂໍຫາເງິນ ເພິ່ນກໍບໍ່ເປັນຫຍັງນະ. ແຕ່ວ່າບໍ່ແມ່ນເພິ່ນເອງດອກ ລູກຫຼານເພິ່ນຫັ້ນແຫຼະມາເນາະ. ເພິ່ນເອງກໍຊິອາຍຸເພິ່ນຫຼາຍ ເພິ່ນແກ່ແລ້ວ ເພິ່ນກໍບໍ່ຄ່ອຍມາ ບໍ່ມາດອກ. ລູກຫຼານເພິ່ນແຫຼະມາ ເຂົາກໍກາຍທຸກໆມື້ນີ້ແຫຼະ. ໂດຍ ໂດຍ. ໂອ້ ຊີ້ແຫຼະພີ່ນ້ອງເນາະ ທີ່ເຮົາບໍ່ມີທີ່ມີທາງເຮົາຢູ່ ມັນກະຍາກ ຍາກຊີ້ແຫຼະ. ຖາມວ່າຍາກ ມັນກະຍາກຢູ່ເດ້ເນາະ. ຍາກ ຍາກແຫຼະ ຍາກ. ແຕ່ວ່າເຄີຍເວົ້າເພິ່ນ ແຕ່ລະບອກ ຢ່າງບໍ່ໄດ້ ເຮົາກະບໍ່ສ່ຳຮ້ານແປງລົດນີ້ ນ້ອຍໆກໍເອົານະ ເພາະລົມບິດໂຕມັນເປັນຂອງເຮົາເດ້. ມັນຄືຈັ່ງຊີ້ນີ້ ໂອ້ ກໍຊິໄດ້ເນາະ. ແມ່ນ ກໍຈັ່ງຊີ້ ຍາມ ກໍຕ້ອງໄດ້ອອກໄປຄືເກົ່າເນາະ. ແມ່ນ ໄປ ຄັນຄືທີ່ເຮົານີ້ ຫ້ວຍ ສະບາຍ ມັນ ໃຜຊິມາເວົ້າໄດ້ເນາະ. ແມ່ນ ເຮົາກໍຢູ່ຂອງເຮົາແມ່ນບໍ່ແຫຼະ. ອັນນີ້ບັດ ມັນກໍຍ້ອນວ່າມັນບໍ່ແມ່ນທີ່ຕົວເອງຫັ້ນແຫຼະ ພີ່ນ້ອງ. ມັນກໍ ເຈົ້າຂອງດິນ ເຮົາກໍບໍ່ໄດ້ວ່າ ເພິ່ນກໍເຈົ້າຂອງດິນເພິ່ນກໍບໍ່ໄດ້ວ່າຫຍັງດອກ ອັນນີ້ກໍໄດ້ເນາະ. ແຕ່ວ່າທາງ ຂອງບໍ່ມີການ ທາງບ້ານເມືອງຫັ້ນແຫຼະເພິ່ນມາບອກ ເພາະວ່າມັນ ເຮົາກໍເຂົ້າໃຈຢູ່ວ່າມີຊ່ວງນີ້ເພິ່ນກໍ ເທດສະບານ ຜູ້ເທດສະບານ ເທດສະບານເມືອງນະ ຜູ້ຮັກສາຕົວເມືອງ ສ້າງເວົ້າງ່າຍຊະ ເພິ່ນກໍມາບອກ ມີ ເພິ່ນມາບອກແຕ່ດົນນະບໍ່? ເພິ່ນກໍເຊີນບ້ານມາ ໄມ່ ຊິເຂົ້າເດືອນແລ້ວເດ້ ເປັນສອງ ເພິ່ນມາບອກນີ້ ວັນຈັນມາບອກ ແຕ່ວັນຈັນ ຈັນຜ່ານມາມັນຫຼາຍຈັນແຫຼະເນາະ ສອງສາມຈັນ ສອງທິດສາມທິດ ແຕ່ວ່າຊະ ເວົ້າຊີ້ຊະ. ບັດນີ້ເພິ່ນກໍບອກ ເພິ່ນກໍບອກວ່າໃຫ້ອັນນີ້ເດີ ວ່າເຂົາຊິມີການປະຊຸມເລືອກຕັ້ງປ່ອນບັດແລ້ວ ແລ້ວມັນບໍ່ງາມ ມັນຈະມ້າງອອກນະ ເພິ່ນກໍບອກ. ເຈົ້າ ເຈົ້າ ໄປນັ້ນແຫຼະ. ໂດຍ ເຮົາກໍເລີຍມ້າງອອກ. ແມ່ນ ແຕ່ວ່າຄັນເຮົາຢູ່ແບບນີ້ໄດ້ຢູ່ເນາະ. ໄດ້ ໄດ້ 10 ໂມງກໍເຂົ້າເມືອນອນຫ້ອງເຊົ່າ. ເອົາ ບັດເຄື່ອງຂອງເຮົາບໍ່ຕ້ອງກໍແຕກກັນນີ້ເດ້ຊະ. ຕົວໃດບໍ່ສຳຄັນເຮົາກໍເກັບເມືອເດ້. ບໍ່ແລ້ວກໍມັນກໍບໍ່ໄດ້ວ່າຊິ ຄືຢ່າງລົດຊັ້ນເຮົາກໍຕ້ອງເກັບເມືອຄືນັ້ນ. ເຮົານີ້ເຮົາບໍ່ໄດ້ຕິດຕັ້ງໄຟ ຕົວນັ້ນເຮົາກໍໄຕ້ໄຟກໍມັນກໍຮຸ່ງຄືກັນ ຕົວນັ້ນເຮົາກໍໄຕ້ໄຟເດ້ ຕົວ ໄຟ ກໍເກັບມື້ນີ້ໄວ້. ເກັບມັນສອງທິດສາມທິດໄດ້. ບໍ່ແມ່ນແຕ່ວັນຈັນ ມັນສອງຈັນສາມຈັນທີ່ຜ່ານມາ ບໍ່ແມ່ນນີ້ເດ້. ເພາະເພິ່ນບອກ ເພິ່ນມາບອກເຮົາມື້ວັນຈັນ ມື້ວັນອັງຄານເຮົາເຮັດແລ້ວ ໃຫ້ມັນແລ້ວເບິດ. ເພິ່ນວ່າ ເພິ່ນກໍນັດວ່າ ເຮົາກໍໄປເຄຍໝ່ອງຢູ່ໝ່ອງເຊົາໃໝ່ບັດນີ້ເນາະ. ເຮົາກໍໄປເຊົ່າຫ້ອງຢູ່ຫັ້ນຢູ່ໃໝ່. ເຮົາກໍເຊົ່າຫ້ອງ ບໍ່ແລ້ວກໍເພິ່ນບອກ ເພິ່ນໄດ້ບອກເຮົາແລ້ວ ເຮົາກໍ ແມ່ນ ຄັນວ່າຊິບໍ່ນັ້ນກໍບໍ່ໄດ້ເນາະ. ບໍ່ໄດ້ ຄັນເພິ່ນບອກເຮົາແບບນີ້ ເຮົາກໍວ່າ ເອີ ເຈົ້າ ເຈົ້າ ບໍ່ໃຫ້ກາຍ ເພິ່ນພັດໃຫ້ໂລດແຫຼະ ບໍ່ໃຫ້ກາຍວັນສຸກເດີ. ເຮົາກໍ ເຈົ້າ ເຈົ້າ ບັດຮອດ ບໍ່ເຖິງວັນສຸກນະ ມື້ ເພິ່ນບອກມື້ວັນຈັນວັນອັງຄານ ເຮົາອອກເບິດ ເຮົາອອກເບິດ ໃຫ້ມ້າງເບິດ. ເຮົາກໍມ້າງໃໝ່ເບິດເລີຍເນາະ. ມ້າງເບິດເຄື່ອງຂອງ. ຄິດວ່າຢູ່ ບໍ່ແລ້ວກໍຄັນເຮົາເຮັດແບບຊີ້ນະໄດ້ນະ ເຮົາແບບວ່າ ມຸມມອງແມ່ນໄດ້ແບບ ມຸມມອງແບບຊີ້ ແບບວ່າເຮົາກໍບໍ່ໄດ້ແບບວ່ານອນເດ້ ເຮົາບໍ່ໄດ້ນອນຢູ່ນີ້ເດ້ເນາະ. ໄດ້ ໄດ້ ເພາະຖ້າວ່າວິດກອງປະຊຸມນະ ຄັນເຮົາຢາກນອນນັ້ນກໍໄດ້ຢູ່ດອກເນາະ. ຖ້າວ່າວິດກອງ ມັນເປັນຊ່ວງໄປ ຄືເຮົາ ແບບຄືໄປຕອນນັ້ນນະພີ່ນ້ອງ ຕອນທີ່ວ່າບ່າວແສນໄປອັນບ້ານບ່າວສາລີປີກ່ອນນັ້ນແຫຼະເນາະ. ເຮົາວ່າຊິໄປແຈກເຄື່ອງຢູ່ອັນ ໃນບ້ານ ໃນເຊກອງຫັ້ນ. ໂດຍ. ບັດນີ້ຖືກຊ່ວງ ເພາະວ່າຂໍອະນຸຍາດນຳ ເຮົາກໍເຂົ້າໃຈຫັ້ນແຫຼະພີ່ນ້ອງ ເຮົາກໍບໍ່ໄດ້ວ່າຈັ່ງໃດດອກນະ. ເພິ່ນກໍວ່າບໍ່ໃຫ້ ບໍ່ອະນຸຍາດໃຫ້ຖ່າຍຄລິບໃນບໍລິເວນຂອບເຂດແຖວໃນເຂດນັ້ນຊີ້ນະ. ໂດຍ. ເຮົາກໍເລີຍ ເຮົາກໍປະຕິບັດຕາມເພິ່ນເນາະ ເພິ່ນກໍ ເຮົາກໍເຂົ້າໃຈວຽກງານຂອງເພິ່ນຊີ້ນະ ເຮົາກໍບໍ່ໄດ້ວ່າຈັ່ງໃດດອກ ແຕ່ເຮົາກໍໄປໝ່ອງໃໝ່ພຸ້ນນະ. ຄັນວ່າໄປຂອບເຂດອື່ນກໍໄປໄດ້ພຸ້ນນະ ກໍໄດ້ ຫຼືວ່າຊິຖ້າຮອດວັນທີນັ້ນກໍ ເຈົ້າກໍຖ້າໄດ້ຄືກັນ. ໂດຍ. ຄັນວິດວັນທີນັ້ນວັນທີນີ້ ເພິ່ນກໍບອກຢູ່ເນາະ. ບອກທີ່ຢູ່. ເອີ ບອກວັນທີຢູ່ ຄັນວິດມື້ນັ້ນນະມັນໄດ້ຊີ້ນະ. ເຮົາກໍເຂົ້າໃຈເພິ່ນຢູ່ ກໍບໍ່ໄດ້ເປັນຫຍັງພີ່ນ້ອງເອີຍ. ເພິ່ນກໍຢາກໃຫ້ຊ່ອຍຢູ່. ເພິ່ນກໍຢາກໃຫ້ຊ່ອຍຢູ່ແຫຼະ. ແຕ່ວ່າມັນເນາະ ແມ່ນ ເປັນກົດລະບຽບຂອງເພິ່ນ ເຮົາກໍຕາມເພິ່ນນັ້ນແຫຼະ. ອັນນີ້ ນີ້ກໍກາຍມາທາງນີ້ວ່າແວ່ຖາມເລີຍ. ຫື? ໄຟກໍມີ ຄັນເຮົາໄຕ້ໄຟກໍໄດ້. ໄຕ້ໄຟບໍ່? ໄຕ້ບໍ່? ໄຕ້ບໍ່? ໄຕ້ໄຟ ອັນນີ້ສຳຄັນ ມີຢູ່ໄຟ. ກ່ອນເດີ ໄຕ້ກ່ອນເດີ ຄາວໜຶ່ງ. ຫາກໄຕ້ຊ້ຳໆ ໄຟນີ້ແຮງໆນະ ເຮົາບໍ່ໄດ້ຕິດຕັ້ງ ບໍ່ໄດ້ຕິດຕັ້ງໄຟຕົວນີ້ ກໍຄືຊິຂຶ້ນມາ. ໂອ້ ເມື່ອນະບໍ່ອ້າຍ ອັນນັ້ນນະ. ໄຟ ຕາໄຟນີ້ ໂອ້ ຮຸ່ງລະ ໄຟນີ້ ຖ້າເຮົາຕິດຕັ້ງ ມັນຍົກ 220 ພຸ້ນໄດ໋ ໝໍ້ໄຟ. ເພາະວ່າເຮົາມັນບໍ່ໄດ້ໄຕ້ ບໍ່ໄດ້ຕິດຕັ້ງ. ສຽບເອົາບໍ່? ເອີ ໃສ່ອັນນີ້ຊື່ໆ ໃສ່ power bank ຕົວນີ້ໃສ່ power bank ຂຶ້ນເອງເບິດໄດ໋. ໂອ້ ແບບບໍ່ທຳມະດາ ໄຟເພິ່ນກະ ແມ່ນ ສະບາຍ ໃສ່ power bank ເອົາ. ແມ່ນ power bank ເອົາ ຫາກຕົວຍັງຕົວນັ້ນຫັ້ນໃສ່ໝໍ້ໄຟ ຫາກໃສ່ໝໍ້ຍົກ 220 ໂອ້ ສ່ຳໄຟຟ້າແລ້ວຕົວນັ້ນ ສອດແຈ້ງຕົວນັ້ນ. ແຕ່ວ່າເຮົາບໍ່ໄດ້ຕິດຕັ້ງຕົວນັ້ນ ຂອງມັນຄືຈັ່ງຊີ້ລາຄາເລື້ອຍໆຢູ່. ຫຍັງ ບໍ່ຕົກງ່າຍ. ໂອ້ ກັນຝົນ ຕ້ອງມີກັນໄວ້ອີກໄດ໋ພີ່ນ້ອງ. ກັນຝົນນີ້ໄດ໋. ເອີເລີຍ ຄັກໆ ເອົາມາຕັ້ງໄວ້ນີ້ກໍໄດ້ນີ້. ດຽວຊິຕັ້ງອັນນີ້. ໂອ້ຍ ແຈ້ງຄັກກວ່າຫຍັງແລ້ວບາດນີ້ ອັນນີ້ ເອົາລົງໄດ້ບັດ ແຈ້ງແລ້ວ ໄວ້ຈັ່ງໃດ ໄວ້ຂ້າງໆບໍ່ ຂ້າງໆບໍ່? ໂອ້ໂຫ ໂຍ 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 ຕຽງ ຕຽງເລີງ ຕຽງເລີງ. ຕຽງ ພັດລົມແລ້ວວະນີ້. ຮະ ແມ່ນ. ແຈ້ງຄັກກວ່າຫຍັງບາດນີ້ ແຈ້ງຄັກອີ່ຫຼີ. ເອີ ພີ່ນ້ອງເອີຍເນາະ ເຮົາກະມາຖາມໄຖ່ນີ້ແຫຼະອ້າຍເນາະ ເຮົາກະເຫັນການປ່ຽນແປງແບບຊີ້ແຫຼະ ກໍເລີຍແບບວ່າຕົກໃຈນະ ນຶກວ່າເພິ່ນ ຊິຍ້າຍແລ້ວບໍ່ຊັ້ນ. ເອີ ຊິຍ້າຍໜີໄປບໍ່ຊັ້ນ. ແມ່ນ ຊິໄປຢູ່ໝ່ອງໃໝ່ບໍ່ນະອ້າຍ. ເອີ ນຶກວ່າຊິໄປຢູ່ໝ່ອງໃໝ່ບໍ່ ຫຼືວ່າແນວໃດ ກໍເລີຍເຫັນຂົນເຄື່ອງຂົນຂອງວ່າ ຄັນຄືວ່າ ຄືວ່າຊິ ນັ້ນກໍເຮົາມາຖາມໄຖ່ ຄັນຄືວ່າອັນໃດທີ່ວ່າພໍຊ່ອຍ ຂ ຂົນໄປໄດ້ກໍຊິຂົນໄປຊ່ອຍຊີ້ນະ. ເຮັດຈັ່ງໃດຊະ ມັນ ມັນແລ້ວແຕ່ດົນແລ້ວ ຄືວ່າເຮົາບໍ່ໄດ້ຢູ່ເລີຍເນາະ. ຊິເຂົ້າເປັນຫຼາຍດົນເຕີບແລ້ວ ເຮົາກ່ຽວວັນທີເທົ່າໃດເພິ່ນບອກເຮົາກໍບໍ່ຮູ້ ເພິ່ນວ່າ ຄືເພິ່ນບອກມື້ວັນຈັນວັນຄານເຮົາກໍຕ້ອງເຮັດອອກເບິດນະ. ຕ້ອງເພິ່ນສັ່ງ. ໂດຍ ແລ້ວກໍຈັ່ງຊີ້ແຫຼະ ມາຍາມ 10 ໂມງກໍກັບມານອນ. ໄກເຕີບບໍ່ ໝ່ອງເຮົາໄປ? ອໍ ຢູ່ຫຼັງຕະຫຼາດຫຼັກ 8 ນີ້. ຫຼັງຕະຫຼາດຫຼັກ 8 ມັນກໍເຂົ້າໄປໃນເຕີບໄດ໋. ມັນກໍທາງກໍບໍ່ດີດອກ ແຕ່ວ່າອາໄສວ່າມັນບໍ່ໄດ້ແພງປານໃດນະ ບາງບ່ອນ ແມ່ນ ຄືແຖວນີ້ມັນແພງ ເຮົາບັດບໍ່ໄດ້ຢູ່ ມັນຈະແພງ. ແມ່ນ ຖ້າວ່າມັນຢູ່ໃນ ມັນກໍລາຄາມັນກໍຖືກ. ແມ່ນ. ມັນກໍມີບ້ານພັກຫ້ອງແຖວທີ່ວ່າເພິ່ນເຮັດໄວ້ເດ້. ຄັນຢູ່ນອກໆຈັ່ງຊີ້ມັນບັດແພງເດ້. ໂອ້ຍ ຄືນໜຶ່ງກໍຍັງເອົາໄປໄດ້ອັນ 200,000 ປາຍແຫຼະ. ນີ້ມັນເດືອນບໍ່ ເດືອນລະ 400,000 ບໍ່? ເສຍເດືອນໜຶ່ງ 400,000. ເດືອນໜຶ່ງ 400,000 ກໍຖືວ່າ ເອົາ ມັນກະຍັງພໍມີເວລາຫາເງິນແດ່ໜ້ອຍເນາະ. ກໍຄືວ່າ ໂອ້ຍ ກໍຄືແບບເປັນຄືນລະ 250,000 ຄືເຮົາຂຶ້ນໄປເຊໂປນນີ້ ໂອ້ ຊິຫາເງິນໃສມາຈ່າຍເນາະ. 250,000 ບໍ່ຢູ່? ຮະ? ຄືນໜຶ່ງ 200,000. 250,000 ຫ້ອງແອ ຫ້ອງແອ ຫ້ອງແອເດ້. ມັນກໍເປັນຫ້ອງ ກໍມັນມີຄົບເບິດຊີ້ນະ ຕູ້ຢອກຕູ້ເຢັນນັ້ນນີ້ ໂທລະທັດເນາະ. ແມ່ນ ມັນກໍແພງ ເນາະ. ແມ່ນໆ ແພງນະ ແພງ ແພງ. ອັນນີ້ມັນເປັນ ຄືແບບວ່າເພິ່ນເຮັດຫ້ອງໄວ້ໂດຍສະເພາະທີ່ວ່າເຮົາມາເຊົ່າໄດ້ ເຄື່ອງຂອງເຮົາທີ່ວ່າເຮົາໄປຢູ່ໄປນອນຢູ່ຊີ້ນະ ມັນກະລາຄາມັນກະຕ່າງກັນເນາະ ກັບທຳເລຫັ້ນແຫຼະພີ່ນ້ອງ. ໂອ້ຍ ມັນຕັ້ງຫຼາຍທິດແລ້ວ ເອົາໄປໄວ້ ເອົາໄປຫຼາຍທິດແລ້ວ ກໍທະຍອຍເອົາໄປເນາະ. ແມ່ນ. ບັດເຄື່ອງຂອງເອົາໄປ ຂົນໄປໄດ້ໃສ? ຂົນໄປເຄື່ອງ ມັນມີລໍ້ຜູ້ໜຶ່ງຄົນຮູ້ຈັກກັນເດ້. ຢືມລໍ້ຄົນຮູ້ຈັກກັນ ລາວກໍເຊົ່າເຮືອນຢູ່ກັນ ຄົນເຊໂນ ເຊົ່າເຮືອນຢູ່ທາງລົງໜອງຜືເດ້. ໂອ້ ເອົາລໍ້ ມັນມີລໍ້ ແລ້ວກໍໃຫ້ເພິ່ນ ແມ່ນ ຂົນໄປໃຫ້. ເພາະມັນ ເຮົາໃສ່ລົດຈັກນີ້ແຫຼະ ໃສ່ຊາເລັງລົດຈັກເຮົານີ້ຕິດ ລໍ້ໄປຄືຂອງແມ່ອຸສາ ລໍ້ຍູ້ເອົານີ້ນະ. ອໍ ມັນເຮົາໃສ່ ເຮົາກໍ ລາກໄປເລີຍ. ບັດນີ້ເຮົາກໍນັ່ງ ມັນມີບ່ອນອັນນີ້ ເຮົາກໍນັ່ງ ເຮົາກໍໄປເລີຍ. ໂອ້ຍເນາະ ໄປແຕ່ດົນແລ້ວ ເຮັດຕັ້ງແຕ່ 2 ທິດ 3 ທິດແລ້ວໃດ໋. ກະຍັງດີແຕ່ວ່າເຮົາໄປນອນຢູ່ພຸ້ນ ແຕ່ຍັງໄດ້ເຮັດວຽກຢູ່ນີ້ຄືເກົ່າໄດ້. ຄືເກົ່າໄດ້. ເຮົາເຮັດນີ້ຄືເກົ່າ ຄືວ່າຕະເວັດ ຄືຕະເວັດວ່າຕຽງນີ້ ຄັນຊິເອົາໄປ ກໍເອົາໄປ ຄືວ່າບ່າວແສນລາວມານີ້ ລາວຊິວ່າເຮົານີ້ເອົາໄປຂາຍຈັ່ງຊີ້ນະ ຄືແນວນັ້ນແຫຼະ ບໍ່ຢາກໃຫ້ເຫັນ ຢາກໃຫ້ເຫັນເບິດ ຢາກໃຫ້ເຫັນເບິດແຫຼະ ມຸມມອງ ແຕ່ເງິນແຕ່ລະກີບສະຕາງກັນ ບໍ່ໄດ້ໄປຊື້ ບໍ່ແລ້ວກໍຢ້ານວ່າ ມຸມມອງວ່າຢ້ານວ່າ ຄືບໍ່ເຫັນເອົາໄປນັ້ນນີ້ ເຄື່ອງຂອງເອົາມາຄືໃຫ້ ໂທລະສັບນີ້ກໍເພິ່ນໃຫ້ ອັນຄືວ່າຕຽງທອງ ຊື້ໃຫ້ສາຍບຸນເບິດແລ້ວ ເພິ່ນວ່າຍັງເບິດໄດ໋ ເພິ່ນຍັງໃຊ້ປົກກະຕິເບິດ ອັນນີ້ແຫຼະ ບັດນີ້ກໍໂຕຄລິບເພິ່ນມາເມື່ອກີ້ ເຮົາກໍບອກແລ້ວວ່າເລື່ອງເງິນນີ້ ເຮົາໄປຊື້ ສາຍບຸນເພິ່ນເອົາໄປໃຫ້ ລວມທັງໝົດ ຜູ້ໃຫ້ 50,000 ກໍມີ ຜູ້ໃຫ້ 100,000 ກໍມີ ຜູ້ໃຫ້ 2 ລ້ານ ຄືວ່າເປັນຂອງສາຍບຸນເພິ່ນມາຊ່ວຍ 2 ລ້ານ ໄລ່ທັງໝົດກໍ 2 ລ້ານປາຍ 2,400,000 ໂຕຄລິບກໍວ່າ ຄລິບນີ້ເວົ້າອີກກໍໄດ້ ເພາະວ່າເລື່ອງເງິນຫັ້ນ ເຮົາເອົາໄປຕໍ່ຍອດ ໄປຊື້ຢາງໃນສອງສອບ ສອງສອບນີ້ມັນຕົກໂດຍ 2 ລ້ານ ກໍຖືວ່າໂອເຄແຫຼະ ທາງອ້າຍເພິ່ນນະ ຖືວ່າໃຊ້ເງິນໃຫ້ເປັນປະໂຫຍດ ຫຼືວ່າໃຊ້ເງິນໝູນວຽນໃຫ້ ມັນໄດ້ 100 ເຊັນ ໃຫ້ອອກຫຼອກຜົນເນາະ ໃນສອງສອບ. ບັດນີ້ 100 200 400,000 ບັດນີ້ 100 ເຊັນນີ້ ເຮົາໄປໃສ່ອີ່ບໍ່ ເສັ້ນໜຶ່ງ 60,000 ມັນກໍຕົກລະ 6 ລ້ານເນາະ 6 ລ້ານເດ້. ໂອ້ ມັນເຮົາໃສ່ນີ້ຕົກລົງ 6 ລ້ານ 6 ລ້ານເນາະ 2,400,000 ເຮົາມາລົບ 2,400,000 ຕົ້ນທຶນ ແຕ່ວ່າສາຍບຸນເອົາໃຫ້ ມັນກໍຍັງຢູ່ເຫຼືອ ກຳໄລມັນກໍ 3,600,000 3,600,000 ກຳໄລມັນ 3,600,000 ຈາກຕົ້ນທຶນໂຕ 2,400,000 ນີ້ ໂຕນີ້ນີ້ຄືປະຈຳ ຄືເຮົາວ່າ ສາຍບຸນເພິ່ນມາຊ່ວຍເຫຼືອນະ ເຮົາຊິເອົາໄປຊື້ຫຍັງກ່ອນໝູ່ ລົດນີ້ອີ່ຫຍັງມັນຈຳເປັນຕ້ອງໃຊ້ ຫົວທຽນກໍບໍ່ໄດ້ຄ່ອຍໃຊ້ຫຼາຍ ສະເຕີກໍບໍ່ຄ່ອຍໄດ້ໃຊ້ດີ. ຈາກທີ່ເຮົາເຮັດມານີ້ ເຮົາຮູ້ວ່າ ແມ່ນໆ ອັນໃດທີ່ຈຳເປັນກວ່າກັນ. ແມ່ນໆ ເຮົາໄປຊື້ໂຕນີ້ກ່ອນໂລດ ໄດ້ສອງສອບ ສອງສອບນີ້ໄລ່ເປັນເງິນ ໄລ່ເປັນເສັ້ນນີ້ 100 ເສັ້ນ. ໂອ້ ເສັ້ນໜຶ່ງເຮົາໃສ່ 60,000 ຄືຊິໄດ້ນີ້ ເມື່ອກີ້ນີ້ 60,000 ເຮົາ ເຮົາ ໃຜມາເຮົາກໍ ເຮົາບໍ່ໄດ້ຈອດເດ້ ມີແຕ່ເຮົາປ່ຽນຢາງອອກເລີຍຊີ້ນະ. ສົມມຸດເຮົາຈະຈອດກໍໄດ້ ແຕ່ວ່າເຮົາບໍ່ຢາກ ເຮົາກໍຈອດ ເຮົາຈະປ່ຽນກໍໄດ້ ຈັ່ງຊັ້ນນະ. ຫາກສ່ວນຫຼາຍນະ ລົດທີ່ວ່າມາເຂົ້າມານະ ມັນຜ່ານການບົດມາເລີຍ ມັນບໍ່ໄດ້ຈອດບາດນີ້ ມັນບົດມາເລີຍຫາ ສ່ວນຫຼາຍຕີນ ເທົ່າຕີນຮົ່ວມັນບົດໄດ້ເນາະ. ນອກຈາກວ່າເຂົາຮູ້ວ່າຕີນຮົ່ວແຫຼະ ຕີນຮົ່ວປຸບແຫຼະ ເຂົາເຈົ້າຍູ້ມາບໍ່ຂີ່ແຫຼະ ຫຼືວ່າຊິແກ່ໃສ່ລົດມາ ຫັນມານະ ມັນກໍຕ້ອງໄດ້ຈອດໄປຊັ້ນເນາະ. ແມ່ນ ແຕ່ວ່າມັນກໍບໍ່ປານນັ້ນພີ່ນ້ອງເອີຍ. ບາງຄົນເຂົາກໍຈູງກໍຕ້ອງໄດ້ຈອດ. ສ່ວນຫຼາຍມັນຈະບົດມາ ໃຜກໍໄດ້. ແມ່ນ. ສ່ວນໜ້ອຍແລ້ວເຂົາຈູງມາ ສ່ວນໜ້ອຍ ໄປກໍປ່ຽນຫັ້ນແຫຼະໜ້ອຍເນາະ ປ່ຽນ ມັນຈະ ມັນກໍຈັ່ງຊີ້ແຫຼະ ງ່າຍກວ່າ ມັນໄວກວ່າ ທຸກໆເງິນທີ່ເພິ່ນເອົາໃຫ້ຄືກັນ ເຮົາກໍພະຍາຍາມເພື່ອຊີ້ແຈງໃຫ້ມັນລະອຽດ ບໍ່ແມ່ນວ່າຫຼັງຈາກມາຊິມາຖາມເລື່ອງເງິນຊ່ວຍ ຄືຊ່ວຍເຫຼືອເພິ່ນກໍຊ່ວຍແລ້ວ ເພາະວ່າເຮົາສະແດງຄວາມ ອັນນີ້ເຮົາກໍ ຈິງໃຈຂອງເຮົາ ຄວາມດີຈິງໃຈຂອງເຮົາທີ່ໄປທີ່ມາ ເຮົາຕ້ອງຮູ້ວ່າມັນເປັນ ກໍດີທີ່ວ່າທາງອ້າຍເພິ່ນເລົ່າສູ່ຟັງ ແຕ່ທາງເຮົາກໍບໍ່ໄດ້ຖາມພີ່ນ້ອງ ແຕ່ວ່າໃນສ່ວນເງິນທີ່ວ່າເພິ່ນຊ່ອຍນະ ເພິ່ນຊ່ວຍເຮົາເອົາໄປເຮັດງານເດີ ເຮົາບອກ ແມ່ນ ແຕ່ວ່າລາວກໍເອົາໄປເປັນປະໂຫຍດ ແມ່ນ ໂທລະສັບ ເອົາໄປລົງທຶນເດ້ ລົງທຶນ ຖືວ່າລາວ ຖືວ່າໃຊ້ ເອົາໃຫ້ເງິນນີ້ເປັນປະໂຫຍດ ເພາະວ່າເຮົາເອົາໄປໝູນລົງທຶນເດ້ ຈຸດເລີ່ມຕົ້ນເຮົາບອກແລ້ວວ່າເງິນທີ່ວ່າສາຍບຸນເພິ່ນມາຊ່ວຍນີ້ ຂ້ອຍຊິເອົາໄປຕໍ່ຍອດເດີ ຂ້ອຍວ່າເລີ່ມຕົ້ນໄດ້ ແມ່ນ ແມ່ນ ເຮົາເວົ້າແລ້ວ ອັນນີ້ຄືເຮົາໃຫ້ເງິນມັນອອກດອກອອກຜົນຕໍ່ ຄືໄປລົງທຶນກໍຄືໄດ້ກຳໄລມາ ມັນກໍເພີ່ມອອກອີກເນາະ ສອງສອບນີ້ກໍ 100 ເສັ້ນ ເຮົາໃສ່ລູກຄ້າເສັ້ນໜຶ່ງ 60 ພັນ ເອົາ 100 ສອບເປັນເທົ່າໃດ? 6 ລ້ານ 6 ລ້ານເດ້ ເອົາ 60 ຄູນ 100 ມັນກໍອອກເປັນ 6 ລ້ານ 6 ລ້ານ ເຮົາກໍລົບອອກ 2 ລ້ານ 4 ແສນ ເຮົາກໍລົບອອກຕົວທີ່ວ່າ 2 ລ້ານ 4 ແສນ ເອົາລົບອອກແລ້ວ ກຳໄລມັນກໍ 3 ລ້ານ 6 ແສນ ເກີນເທົ່າແລ້ວເນາະ ແມ່ນ ຫັ້ນເດ້ ອັນຄືວ່າເຮົາຊື້ວ່າຊີ້ ເຮົາກໍຊິໄດ້ ກໍໄດ້ກຳໄລດີເນາະ ເຮົາຊື້ເປັນສອບເດ້ເນາະ ເຮົາໄປຊື້ເທື່ອເລັກເທື່ອນ້ອຍມັນກໍບໍ່ໄດ້ ເພາະເຂົາເຈົ້າກໍເກັງກຳໄລເນາະ ຢູ່ຮ້ານນ້ອຍໆ ເຂົາກໍໄປຊື້ຢູ່ຫັ້ນເບິດ ອັນນີ້ເຂົາຂາຍລາຄາສົ່ງເດ້ ເຖົ້າແກ່ຈີນເດ້ນີ້ ຮ້ານໃຫຍ່ສຸດ ຂາຍລາຄາສົ່ງນະ ຂາຍລາຄາສົ່ງມັນກໍຖືກ ໄປຊື້ຢູ່ຮ້ານນ້ອຍມັນກໍບໍ່ໄດ້ດອກ ກຳໄລກໍ ເພິ່ນກໍກິນກຳໄລພໍແຮງເນາະ ມັນກໍກຳໄລກໍ 10 ພັນ 20 ພັນເທົ່ານັ້ນນະ ກຳໄລທາງຢູ່ຮ້ານນ້ອຍກໍ 5 ພັນ 10 ພັນເທົ່ານັ້ນນະ ບໍ່ໄດ້ຫຼາຍໃດ ຂອງເຂົາກໍຊື້ຢູ່ຫັ້ນມາຄືກັນ ເຂົາເຈົ້າກໍມາຂາຍກຳໄລເຮົາຕໍ່ເດ້ເນາະ ເປັນກຳໄລຕໍ່ ມັນກໍເທົ່ານັ້ນແຫຼະພີ່ນ້ອງເອີຍ ເຮົາຄິດວ່າແຕ່ລະອັນຄືກັນ ເພິ່ນເອົາມາຄືຕຽງກັນ ແຕ່ວ່າຊິເອົາເມືອຫ້ອງເຊົ່ານຳ ຄັນຊິເອົາເມືອນີ້ຄືບັດສາຍບຸນເພິ່ນມານີ້ ເພິ່ນບໍ່ເຫັນ ຄັນຊິວ່າເອົາເມືອພຸ້ນກໍຊິວ່າຊິບໍ່ເຊື່ອອີກ ຂາຍຊັ້ນຊີ້ນະ ຊິວ່າບໍ່ເຊື່ອອີກ ເຮົາຄືຢ້ານຕົວນັ້ນແຫຼະ ຄືຢ້ານຕົວນັ້ນ ກໍວ່າຊິເອົາເມືອວ່າຈະວ່າບໍ່ເຫັນອີກ ເພາະວ່າ ຍັງບັດ ບາງຄົນຍັງບໍ່ຍັງເອົາໄປປະຈຳກິນນັ້ນ ຢ້ານ ເພາະວ່າແລ້ວກໍຄື ທາງອ້າຍລາວກໍຄືວ່າຊິ ທີ່ແທ້ກໍຢາກເອົາເມືອຢູ່ ຢາກເອົາໄວ້ຢູ່ ຕຳອິດຫັ້ນວ່າຊິເອົາເມືອ ແຕ່ວ່າມັນຄິດຕົງທີ່ວ່າ ສົມມຸດເອົາໄປພຸ້ນນີ້ ຢ້ານວ່າເອົາໄປຂາຍ ຢ້ານສາຍບຸນຊິເຂົ້າໃຈວ່າເຮົານະເອົາເຄື່ອງນີ້ເພິ່ນຂາຍ ແທ້ທີ່ເພິ່ນຊ່ວຍມາໃຫ້ໃຊ້ ເຮົາຊິເອົາໄປຂາຍນະ ມັນຢ້ານຕົວນັ້ນແຫຼະ ເຮົາຄິດຕົວນັ້ນ ຈຶ່ງໄດ້ເຮົາປະໄວ້ ແຕ່ວ່າຖ້າເພິ່ນແລ້ວກອງປະຊຸມແລ້ວ ເຮົາຊິເຮັດຢູ່ຫັ້ນນະ ກໍຊິເຮັດກະຕູບພໍເຫາະຕົວນີ້ວ່າ ບັດຝົນຕົກພໍໄດ້ ອັນນີ້ວ່າຍິ່ງນີ້ ມັນກໍລອດພື້ນເລີຍເນາະ ມັນກໍລອດພື້ນເລີຍ ມັນກໍວິດຕົວນີ້ເລີຍ ຕົວນີ້ບໍ່ໃຫ້ຖືກຝົນຫຍັງ ຄິດແລ້ວ ຄິດແລ້ວ ຄິດໄວ້ແລ້ວນະ ວ່າແລ້ວກໍເນາະ ແຕ່ວ່າມັນ ຕອນນີ້ລໍໃຫ້ປະມານວັນທີໃດເພິ່ນວິດນະ ເຮົາກໍບໍ່ ເບິດເດືອນນີ້ຕິ ດົນເຕີບຢູ່ເດ້ເນາະ ຊ່ວງນີ້ນະ ວັນທີ 20 ປາຍບໍ່ ທີ 20 ປາຍພຸ້ນແຫຼະ ບໍ່ໄດ້ວ່າຫຍັງດອກ ຊ່ວງເວົ້າກໍ ເຮົາກໍປະຕິບັດຕາມເພິ່ນກ່ອນ ໃຫ້ຈະໄດ້ກໍເຮົາກໍອາໄສຢູ່ແບບນີ້ເນາະ ເຮົາບໍ່ມີທີ່ທາງທີ່ເຮົາກໍອົດທົນໄປແນ່ນອນເນາະ ເຮົາກໍບໍ່ແມ່ນວ່າເຮົາຊິວ່າ ໂອ້ ເຮົາຊິບໍ່ໃຫ້ຫາກິນກໍບໍ່ ແຕ່ວ່າເລື່ອງຫາກິນເຮົາກໍມາຫາກິນພໍແທ້ ເຮົາກໍຕ້ອງໄດ້ຫາແບບນັ້ນ ເຄີຍເວົ້າຢູ່ ອັນນີ້ແຫຼະ ກໍ ໂອ້ ຍັງ ເອົາຊະ ຈັ່ງໃດກໍ ຈັ່ງໃດສູ້ໆນະ ກໍດີໃຈທີ່ວ່າເຮົາໄດ້ຮູ້ໄດ້ຈັກກັນເດ້ ໃຄກວ່າເຮົາແບບເຫັນແລ້ວ ແມ່ນ ຂ້ອຍກໍຢ້ານແຕ່ ສະວ່າຢ້ານແຕ່ສາຍບຸນບໍ່ມາຫານີ້ແຫຼະ ເພາະວ່າ ເຮົາກໍຢາກບອກຢາກແຈ້ງ ແມ່ນໆ ຢາກແຈ້ງເນາະ ຄືຊີ້ແຫຼະ ນີ້ແຫຼະດີໃຈສຸດແລ້ວ ແຈ້ງ ເຮົາກໍໄດ້ບອກແຈ້ງ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍ ໂທລະສັບ ໄດ້ຮັບຮູ້ເນາະ ເງິນທັງເຮົາແຈ້ງໃຫ້ຟັງເບິດ ບໍ່ແມ່ນວ່າບໍ່ໄດ້ ທັງເພິ່ນມາ ບໍ່ແມ່ນວ່າມາຖາມເອົາເງິນນຳເຮົາດອກ ບໍ່ແມ່ນ ແຕ່ວ່າເຮົາຢາກບອກເພື່ອຄວາມຈິງໃຈ ແມ່ນໆ ວ່າເຄື່ອງຂອງທີ່ຊ່ວຍແລ້ວມັນເອົາໄປໃຊ້ບໍ່ຫຍັງກໍຍັງຄືເກົ່າເບິດ ເງິນແຮງກຳໄລທົບເຄິ່ງຊ້ຳ ເກີນທົບເນາະ ຖືວ່າໄດ້ກຳໄລໜ້ອຍເນາະ ກຳໄລຫຼາຍແລ້ວ ກຳໄລແລ້ວ ໂອ້ ດີໆໆ ພີ່ນ້ອງເອີຍ ທາງອ້າຍ ເຮົາເບິ່ງວ່າຕົວໃດ ເຮົາໃຊ້ຫຼາຍກວ່າໝູ່ເຄື່ອງຢູ່ໃນນີ້ ສະຕອກສະເຕີກໍຍັງບໍ່ໄດ້ຊ່ອຍໄດ້ດີ ນ້ຳມັນເຄື່ອງກໍບໍ່ຄ່ອຍໄດ້ໃຊ້ດີເນາະ ມັນຍັງນີ້ຍັງບໍ່ໃຊ້ ສ່ວນຫຼາຍຜູ້ໃດມາກໍເຂົາເຈົ້າກໍມີແຕ່ຢາງ ເນັ້ນຢາງຢ່າງດຽວ ເຮົາເນັ້ນ ເຮົາຊື້ຢາງເບິດ ຊື້ຢາງເບິດ ເພາະວ່າຕົວນີ້ນະມັນແບບ ຄັນຊິວ່າແລ້ວກໍເປັນປະຈຳວັນເລີຍນະ ແມ່ນໆ ເນາະ ຕົວນີ້ບໍ່ຂາດດອກ ຕົວນີ້ບໍ່ຊື້ຕົວນີ້ໄວ້ ເອົາຊິວ່າແບບຄືເຮົາກິນເຂົ້ານີ້ແຫຼະ ມື້ໃດຕ້ອງມີເຂົ້າ ຕ້ອງມີເຂົ້າກິນຕະຫຼອດ ເຂົ້າຕ້ອງມີນ້ຳເນາະ ເອົາເນາະ ແນວວ່າໄດ້ເນາະ ເຂົ້ານ້ຳຈຳປາກັບຄົນພຸ້ນແລ້ວເນາະ ແມ່ນ ຄົນພຸ້ນເບິດແລ້ວ ເພາະວ່າຢູ່ພຸ້ນເບິດແລ້ວ ເພາະເຮົາວ່າຢູ່ນີ້ບໍ່ຍັງ ເອົາຄົນໄປພຸ້ນແລ້ວ ແຕ່ເຮົາເຊົ້າ ເຮົາກໍຕອນເຊົ້າມາແຕ່ເຊົ້າບໍ່? ຕອນເຊົ້າກໍຕາມແຕ່ບາງວ່າ ບາງເຊົ້ານີ້ກໍ 8 ໂມງຍັງມາ ມັນເຮົານອນ ຄືໄດ້ນອນ ມັນບໍ່ມີຜູ້ກວນແຮງ ນອນນີ້ເລີຍ ອັນນີ້ໄປທາງເນາະ ມັນງຽບເດ້ເນາະ ບໍ່ ຢູ່ນີ້ມັນເປັນຊີ້ ຄັນເຮົາຢາກນອນເປັນປົກກະຕິນີ້ ເຮົານອນຫ້ອງເຊົ່າໂລດ ຄັນເຮົາມານອນຢູ່ນີ້ນີ້ ເຮົາຕ້ອງບໍລິການໄດ້ 24 ຊົ່ວໂມງນະ ເພາະວ່າລູກຄ້ານ້ຳມັນລົດ ບ່າຍໂມງໜຶ່ງ 2 ໂມງ ເຂົາກໍມາປຸກນຳເຮົາ ບໍ່ແລ້ວກໍມັນຕ້ອງແບບວ່າ ນັ້ນແຫຼະ ນອນແບບລະວັງນະ ບໍ່ໄດ້ກໍເນາະ ແມ່ນ ເພື່ອມີໃຜບໍ່ມາເອີ້ນມາຖາມວ່າຢາກປ່ຽນນັ້ນປ່ຽນນີ້ບໍ່ຊີ້ເນາະ. ແມ່ນ. ຄືເຮົານອນຢູ່ພຸ້ນບັດນອນກໍຄືນອນໄດ້ບັດນີ້ເນາະ ບໍ່ໄດ້ແບບບຸກເນາະ. ອັດປະຕູຄືແລ້ວໂລດເລີຍ. ໂດຍ ໂດຍ ເອົາ ກໍຈັ່ງຊັ້ນເດີພີ່ນ້ອງເດີເນາະ ມື້ນີ້ກໍເຮົາມາແວະມາຫາອ້າຍສົມໃຈເນາະ ມາຖາມໄຖ່ເບິ່ງ ເພາະວ່າເຮົາເຫັນການປ່ຽນແປງເລື່ອງໝ່ອງອັນທີ່ພັກທີ່ເຊົາແຫຼະ ກໍເລີຍມາຖາມໄຖ່ຫັ້ນນະ. ເພາະພໍດີວ່າກາຍໄປ ກາຍມານີ້ພໍດີຫັ້ນນະ. ຕອນແລກວ່າຊິແວະກໍຕັ້ງແຕ່ຕອນນັ້ນພຸ້ນແຫຼະ ແຕ່ວ່າເຮົາພາໄປວຽກທາງນັ້ນແດ່ ກໍເລີຍໄປພຸ້ນກ່ອນ. ກິນເຂົ້າແລງກັບຫຍັງມື້ນີ້? ມື້ນີ້ນີ້ ຄືບໍ່ໄດ້ກິນຫຍັງເນາະ ຄືບໍ່ໄດ້ ຄືບໍ່ມີຫຍັງເນາະ. ບໍ່ມີຫຍັງບໍ່ມື້ນີ້? ກໍກິນຫຍັງ ປາປ໋ອງປາ. ເອົາ ວ່າຊັ້ນກໍບໍ່ໄດ້ມີຫຍັງມາຕ້ອນໄດ້ເດີ ມີແຕ່ເອົາເງິນນີ້ແຫຼະໃຫ້ ພໍໄດ້ຕິດຖົງຕິດຖັງໄວ້ເດີ. ເປັນສິລິມົງຄົນ ໃຫ້ ໂດຍ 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 ບໍ່ໄດ້ ມີເງິນຫຼາຍໆ ຊ່ວຍເຫຼືອຄົນທີ່ຍາກຈົນຄືຂ້າພະເຈົ້າອີກ. ໂດຍ. ເຮົາກໍເບິ່ງຕິດຕາມຄລິບມາຕະຫຼອດ ເຮົາບໍ່ມີເວລາດອກ. ຂອບໃຈຫຼາຍໆ ອ້າຍເນາະ ທີ່ຕິດຕາມເບິ່ງເນາະ. ຈັ່ງໃດກໍທາງອ້າຍເພິ່ນໂຊກດີ ຢູ່ດີມີແຮງ ສູ້ໆ ອົດທົນສູ້ໄປໄດ້ເນາະ. ຈັ່ງໃດກໍພີ່ນ້ອງເຮົາບໍ່ມີໝ່ອງຢູ່ໝ່ອງເຊົາ ກໍເຮົາກໍຢູ່ໄປຊີ້ແຫຼະເນາະ. ຈົນຈັກຊິວ່າແນວໃດເນາະ. ຈະເຂັ້ມແຂງຕະຫຼອດ. ບໍ່ເຄີຍ. ແຕ່ຈະໄດ້ເຮົາບໍ່ມີໝ່ອງຢູ່ໄດ້ເນາະ ອົດທົນສູ້ໄປແຫຼະເນາະ. ເອົາ ເພິ່ນວ່າເລື່ອງດິນເລື່ອງດອນກໍມັນແພງພີ່ນ້ອງເອີຍເນາະ ດິນດອນຕອນຫຍ້າກໍໄດ້. ແຕ່ວ່າຄັນເຮົາໄດ້ ຄືວ່າທາງອ້າຍເພິ່ນກໍຄືວ່າເພິ່ນກໍບໍ່ໄດ້ຕ້ອງການຫຼາຍດອກ ຂໍແຄ່ວ່າ 10 ຄູນ 10 ພໍໄດ້ເປັນໝ່ອງທີ່ທາງເຮົາເອງ ພໍໄດ້ຫາໝ່ອງທຳມາຫາກິນ ແບບວ່າຢູ່ທີ່ເຮົາເອງເນາະ ພໍໄດ້ພັກເຊົາເຮັດແບບຊີ້ແຫຼະພີ່ນ້ອງ. ອາຊີບເພິ່ນກໍຄືປ່ຽນຢາງລົດ ຄືໂຕນີ້ນະ ຄືເຮັດໄດ້ຕະຫຼອດເລີຍເນາະພີ່ນ້ອງເອີຍ. ແຕ່ວ່າທຳເລນີ້ແຫຼະ ຄືເວົ້າຫັ້ນແຫຼະ ຄັນວ່າມີດິນມີດອນກໍຢາກໃຫ້ອ້າຍເພິ່ນໄດ້ຢູ່ເນາະ ຄັນວ່າມີໝ່ອງບ່ອນຊີ້ນະ ພໍໄດ້ເປັນທີ່ເປັນທາງເຮົາເອງກໍໄຄແນ່ ເຮົາເຮັດທຳມາຫາກິນໄປກໍເລື້ອຍໆ ກໍໄຄຢູ່ ເຮົາຢູ່ເຮົາເອງເນາະ. ອັນນີ້ກໍຍັງຊິໄດ້ນີ້ ຍາມເພິ່ນມາບອກນັ້ນນີ້ກໍຕ້ອງໄດ້ອອກ ແມ່ນ ແຕ່ເຮົາເດ້. ຮຸບຕ້ອງໄດ້ຍ້າຍແລ້ວເນາະ. ຕ້ອງໄດ້ຮຸບຕ້ອງໄດ້ຍ້າຍໄປພີ່ນ້ອງເອີຍ. ແຕ່ວ່າທາງສາຍບຸນເພິ່ນມາຊີ້ກໍດີຢູ່ ຢ້ານບໍ່ຮູ້ທີ່ວ່າເງື່ອນໄຂໂຕນີ້ ຢ້ານເພິ່ນບໍ່ຮູ້ ເຮົາກໍ ຄັນເຮົາໄປຊີ້ ຄັນແມ່ນເພິ່ນຜູ້ນີ້ ອີບໍ່ຕຽງເປັນຫຍັງບໍ່ຢາກເອົາໄປ ທຳອິດຫັ້ນວ່າຊິເອົາຕຽງນີ້ໄປໄວ້ຢູ່ຕົ້ນໜ້າບ່ອນຫ້ອງເຊົ່າ. ອໍ. ບໍ່ໄດ້ ໄປບໍ່ໄດ້. ຄັນວ່າອ້າຍວ່າຢາກເອົາໄປ ບັດນີ້ກໍຊິເປັນຫຍັງເນາະ ເຮົາກໍຮູ້ໄດ້ເດ້. ຕອນທຳອິດນະ ບໍ່ ຕອນທຳອິດນະວ່າ ບັດນີ້ເຮົາຄິດວ່າບໍ່ໄດ້ ຄັນເພິ່ນເຮົາເອົາໄປນີ້ ເພິ່ນຊິວ່າເຮົານີ້ ເພິ່ນອົດສາວ່າຊ່ວຍເຮົານີ້ ເຮົາຊິ ຄັນເຮົາເອົາໄປຊັ້ນ ເພິ່ນຊິເຂົ້າໃຈວ່າເຮົາເອົາໄປຂາຍເນາະ. ແຕ່ຄວາມຄິດຕອນທຳອິດ ໂອ້ ບໍ່ໄປດອກ ບັດນີ້ເອົາໄວ້ຢູ່ນີ້ ມັນເຮົາມານີ້ເຮົາກໍເປັນບ່ອນນັ່ງເດ້. ເຮົາກໍບໍ່ໄດ້ນັ່ງກິນເຂົ້າກິນນ້ຳຢູ່ນີ້ເນາະ. ແຕ່ຍັງຊິເຮັດຢູ່ ຍັງຊິເຮັດຢູ່ ມັນພໍໄດ້ ເອົາໄວ້ນີ້ກໍໄດ້. ຍາມຝົນຕົກເຮົາ ຍາມຝົນຕົກເຮົາ ເຮົາກໍເອົາໄວ້ເນາະ ບ່ອນມຸງ ເອົາໄວ້ອັນ ບ່ອນນັ່ງ ນັ່ງຊິໄດ້ນີ້ ຍາມອ້າຍມາ ມານັ່ງ ມາກໍພໍໄດ້ນັ່ງພັກນັ່ງເຊົາຢູ່ນີ້ແຫຼະເນາະ. ຄັນເຮົາຊິເອົາໄປບໍ່ໄດ້ ບໍ່ມີໝ່ອງນັ່ງເດ້ບາດນີ້ ກໍມີໝ່ອງນັ່ງແລ້ວບາດນີ້. ແມ່ນໆ ກໍໄວ້ນັ່ງແລ້ວ ເປັນຫຍັງດອກ. ຕອນທຳອິດຊື້ເຕຍນີ້ ຄິດວ່າຕັດສິນໃຈບໍ່ໄດ້ເອົາເມືອແລ້ວ ເອົາປະໄວ້ນີ້ແລ້ວ ເຮົາກໍມີແຕ່ເມືອນອນຊື່ ແຈ້ງມາເຮົາກໍມານີ້. ເປັນຫຍັງດອກພີ່ນ້ອງເອີຍເນາະ ພໍໄດ້ນັ່ງເຮົາເອງຫັ້ນແຫຼະອ້າຍ. ໄປຊະທາງນ້ອງກັບປ້າເດີ ບັດນີ້ເດີ ຄ່ຳແລ້ວ ຢູ່ດີມີແຮງ ສູ້ໆໄດ້ເດີ. ໂດຍ ໂດຍ ແວະມາຖາມໄຖ່ທາງອ້າຍສົມໃຈເພິ່ນພີ່ນ້ອງເອີຍ. ບໍ່ ກໍໝາຍເຖິງວ່າເຮົານີ້ຄົນຜູ້ດຽວແບບອ່ອນແອບໍ່ໄດ້ ຕ້ອງເຂັ້ມແຂງ. ອ່ອນໂຍນໄດ້ ແຕ່ອ່ອນແອບໍ່ໄດ້. ຖ້າເຈົ້າຊິອ່ອນແອ ຊິໄປອ່ອນແອໃສ່ໃຜເຫັນ ຊິອ່ອນແອໃຫ້ໃຜຮູ້ ເຈົ້າແມ່ນບໍ່? ຄັນເຮົາຢູ່ນຳພໍ່ນຳແມ່ ຢູ່ນຳເອື້ອຍນຳນ້ອງເຮົາ ຍັງຄະແນໄດ້ ເຮົາບໍ່ໄດ້ເຮັດ ເຮົາກໍໄດ້ກິນ. ໂອ້ຍ ພໍ່ນີ້ຢູ່ກັບແມ່ ຫານ້ອງກໍຫານ້ອງເຂີຍກໍໄດ້ເນາະ ຫານ້ອງເຂີຍ ຂໍເງິນກໍກິນເຂົ້າກິນນ້ຳ. ນີ້ເຈົ້າອ່ອນ ເຈົ້າອ່ອນ ເຈົ້າກໍ ໂອ້ຍ ອົດອີກເດ້ເນາະ. ອ່ອນບໍ່ໄດ້ ທ້ອງແຫ້ງເດ້ເນາະ. ຜູ້ດຽວນີ້ອ່ອນແອບໍ່ໄດ້ ແຕ່ອ່ອນໂຍນໄດ້ ອ່ອນແອບໍ່ໄດ້. ໂດຍ ໂດຍ ຖືກແລ້ວ ຖືກແລ້ວ ຖືກແບບນີ້ແຫຼະ. ແມ່ນ. ຖ້າວ່າເຮົາອ່ອນແອນີ້ ສະພາບແວດລ້ອມນີ້ເຂົາເຮເລີຍ. ຖ້າເຮົາເຂັ້ມແຂງນີ້ ເຂົາກໍປ້ຳເຮົາຍາກຄືກັນ ເຂົາກໍເຮັດເຮົາຍາກ. ໂດຍ ໂດຍ. ແມ່ນບໍ່? ແມ່ນ. ສັດຕູນີ້ມັນຊິເອົາເຈົ້າຊ່ວງເຈົ້າອ່ອນແອເດ້ ຊ່ວງເຈົ້າເຂັ້ມແຂງມັນເຮັດບໍ່ໄດ້ຄືກັນ. ຊ່ວງເຈົ້າອ່ອນແອມັນເອົາບຸກຢູ່ຕອນນັ້ນ ຈະເອົາເຈົ້າໂລດ ຈັງຫວະມັນເຮັດເຈົ້າໂລດ. ມັນບໍ່ໄດ້ຍາກດອກ ຢູ່ໃນຕົວເຮົາເອງນະ ກໍມີສັດຕູອ້ອມຂ້າງເຮົາເອງບໍ່ ຄືເຈັບຄືເປັນ ເປັນຫັ້ນເປັນນີ້ ສັດຕູເຮົາເອງຢູ່ໃນຕົວເຮົາເອງນີ້ແຫຼະ. ແຕ່ວ່າບັດຍາມຊິເຈັບຊິໄຂ້ກໍບໍ່ໄດ້ຍາກເນາະ. ນັ້ນແຫຼະ ອັນນີ້ແຫຼະສັດຕູເຮົາເອງ ບໍ່ໄດ້ເດີນຂ້ອມຂ້າງເຮົາເອງ. ຢູ່ໃນຮອບຕົວເຮົາເອງເນາະ. ໃນຕົວເອງ ບັດເຈັບໄປເປັນ ເປັນຫັ້ນເປັນນີ້ ນັ້ນແຫຼະສັດຕູເຈົ້າ. ແມ່ນ. ອ້ອມຂ້າງ ເຮົາຕ້ອງເຂັ້ມແຂງ. ແມ່ນ. ອັນນີ້ກໍດີໃຈແລ້ວ. ໂດຍ ໂດຍ ເອົາ ຢູ່ດີມີແຮງໄດ້ເດີ. ໂດຍ ຂໍໃຫ້ເພິ່ນເດີນທາງດ້ວຍຄວາມປອດໄພ. ໂດຍ ມາ ບ່າວແສນຂໍໄມກ່ອນເດີເນາະ. ເອົາເລີຍ. ຂໍອະນຸຍາດເດີ. ເອົາເລີຍ ເອົາເລີຍ. ຜູ້ໃດຄັບວ່າມາມື້ໜ້າມື້ໃນກໍທາງນ້ອງກໍຊິແວະຫຼິ້ນນຳອີກເດີ. ຖ້າວ່າບໍ່ ຟ້າວວຽກ ຟ້າວໄປວຽກໄປງານກໍຊິແວະລົມນຳ ຫຼິ້ນນຳ. ດີໃຈທີ່ສຸດແຫຼະ ຄືເຄີຍເວົ້ານະ ເຮົາກໍຢູ່ຜູ້ດຽວນີ້ອ່ອນແອບໍ່ໄດ້ ເວົ້າແບບ ແມ່ນ ເວົ້າແບບລູກຜູ້ຊາຍ ແມ່ນ ອ່ອນແອ ອ່ອນແອບໍ່ໄດ້. ແມ່ນນະ ຖືກ ອ່ອນແອໃສ່ໃຜ ຖາມຄືນ. ແມ່ນ. ຄັນວ່າມີພໍ່ມີແມ່ ມີເອື້ອຍມີນ້ອງ ຈະອ່ອນແອໄດ້. ໂດຍ. ຄັນອ່ອນແອ ບໍ່ຢາກ ບໍ່ເຮັດກໍໄດ້ນະ ນອນຊື່ໆ ບໍ່ໄດ້ເຮັດວຽກ ໂອ້ຍ ເຮືອນພໍ່ເຮືອນແມ່ເຮົາເອງ ແມ່ນບໍ່? ມີເຈົ້າຜູ້ດຽວ ໂອ້ ບໍ່ໄດ້ແລ້ວເນາະ. ບໍ່ໄດ້ ອ່ອນແອ. ຖືກຕ້ອງແລ້ວ. ເຮົາຕ້ອງໄດ້ ແມ່ນໆໆ ຖືກຕ້ອງແລ້ວ. ສາຍບຸນເພິ່ນ. ໂດຍ ອ້າຍ. ມາຖາມເບິ່ງກໍຄ່ອຍເປັນສິລິມົງຄົນ. ຖາມໄຖ່ກັນກໍ ໂອ້ ດີມຸກດີໃຈເດ້ເນາະ ອ້າຍເນາະ. ແມ່ນແລ້ວ. ໃຄກວ່າແບບວ່າ ຫ້ວຍ ໄກໄປໄກມາ ມີຫຍັງກໍບໍ່ຖາມ ຫ້ວຍ ບໍ່ຄັກປານໃດເນາະ. ເຮັດເຮົາຄວາມທຸກຈົນ ຂ້ອຍກໍອົດທົນສູ້ໄດ້ເດ້ ແບບຢູ່ໃນຄວາມທຸກຈົນ ຂ້ອຍກໍອົດທົນສູ້ໄດ້. ອໍ. ເຈົ້າເລີດອອກ ຮູບເຮົາ ເຟສບຸກອ້າຍນະບໍ່? ເຫັນບໍ່? ແມ່ນແຫຼະ. ອໍ. ເຟສເຮົາແຫຼະ ເຮົາກໍກົດເຈົ້າເດ້ ກົດ. ໄດ້ ດຽວບໍ່ຍັງຊິເຂົ້າໄປຕິດຕາມ ເຂົ້າໄປໃນເຟສອ້າຍເບິ່ງເດີ. ແມ່ນ. ຢູ່ໃນຫັ້ນກໍມີໄດ້ຮູບເຮົາກໍຖ່າຍຢູ່ ຖ່າຍໄວ້. ອໍ. ໂອ້ຍ ໄປຊ່ວຍເຫຼືອຫຼາຍບ່ອນ ບໍ່ ເຮົາກໍສາທຸວ່າເພິ່ນໃຈບຸນໄປຊ່ວຍເຫຼືອ. ແມ່ນ ໄປໝ່ອງນັ້ນໝ່ອງນີ້ ຫຼາຍໝ່ອງຫຼາຍບ່ອນອ້າຍ. ຫຼາຍບ່ອນ ໄປຊ່ວຍເຫຼືອກ່ອນກໍໄດ້ບຸນຫຼາຍບ່ອນ. ໂດຍ. ເປັນສິລິມົງຄົນສຳລັບທ່ານ. ໂດຍ. ໄປແບບນີ້ເຮົາກໍດີໃຈທີ່ສຸດ. ໂດຍ. ຂໍໃຫ້ເດີນທາງດ້ວຍຄວາມປອດໄພ. ໂດຍ ໂດຍ ສາທຸອ້າຍ. ເອົາ ກັບບ້ານໄດ້ເດີ ຢູ່ດີມີແຮງ. ໂດຍ ໂດຍ 10 ໂມງບໍ່ໄດ້ກັບໄດ້ເນາະ. ໂດຍ. ນີ້ແຫຼະ ລູກຄ້າເພິ່ນເຫັນເພິ່ນກໍແວະມາພີ່ນ້ອງເອີຍ. ລົດຫຼາຍຍາມແລງເນາະ. ກໍພໍໄດ້ເຮັດຢູ່. ໂອ້ ຕອນແລງລົດຫຼາຍ. ຫຼາຍຄັນ ໄດ້ເຮັດຫຼາຍເຕີບໄດ້ວານນີ້. ມື້ນີ້ຈັກຄັນມື້ນີ້? ມື້ນີ້ນີ້ ຈັກຄົນ ບໍ່ຄ່ອຍ ມີແຕ່ຫວ່າງມື້ນີ້ແຫຼະ. ອໍ. ເຂົ້າຈັກເພິ່ນຫຍັງ. ວານນີ້ລູກຄ້າເຂົ້າຫຼາຍຢູ່ວານນີ້ເນາະ. ຫຼາຍກໍຫຼາຍໄດ ໋ ອີງຕາມບາງມື້ຄືເວົ້າຫັ້ນແຫຼະເນາະ. ໂດຍ ໄປກັບ ໄປເຮົາບັດນີ້ໄປ. ໂດຍ ອ້າຍ ໂດຍ ຂອບໃຈຫຼາຍໆເດີ. ໂດຍ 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 ໄປ ກັບໄປກ່ອນພີ່ນ້ອງເອີຍເນາະ. ຕອນແລກກໍຕົກໃຈ ບໍ່ແຊນກໍໄດ້ ເຫັນວ່າເພິ່ນມາຢູ່ນີ້ໂລດ ໂອ້ຍ ຕົກໃຈເລີຍກໍເນາະ ກໍເລີຍມາຖາມເພິ່ນບາດນີ້ ເພິ່ນວ່າມາ ໄປນອນຢູ່ບ້ານພັກເນາະ ແລ້ວກໍມາພັກມານອນຢູ່ນີ້ຄື ມາອັນ ເຮັດວຽກເຮັດງານຢູ່ນີ້ຄືເກົ່າເນາະ. ກໍໂອເຄຢູ່ພີ່ນ້ອງເອີຍ. ເອົາ ລຳລາໄປກ່ອນເດີພີ່ນ້ອງເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ສະບາຍດີພີ່ນ້ອງເອີຍ.